ມາເບິ່ງບັນຍາກາດຍາມແລງໆ ຢູ່ບ້ານບຸນໜອນ ເມືອງໂຂງ ແຂວງຈຳປາສັກ ຢູ່ທົ່ງໄຮ່ທົ່ງນາ ງົວຫຼາຍໆ ນັ່ງຫຼິ້ນຢູ່ທົ່ງນາ. ບັນຍາກາດເຢັນດີເນາະພີ່ນ້ອງເນາະ. ຝົນກຳລັງຊິຕົກ ອອກມາຍ່າງຫຼິ້ນ ມາຕາກອາກາດ ຮ້ອນຫຼາຍ. ເວົ້າຈົນເມື່ອຍ. ບັນຍາກາດດີເນາະ ທີ່ບ້ານບຸນນ້ອຍ ມື້ນີ້ຝົນກຳລັງຊິຕົກອີກ. ຍັງໄງ ຍັງໄງ. ໄປໆ ເມືອ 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 ເອົາ ເກີບ ໃສ່ເກີບ ໃສ່ເກີບນ້ອງ ໃສ່ເກີບໃຫ້ນ້ອງ ນ້ອງ ເມື່ອຝົນມັນມາເດ້. ເກີບໃສ່ແດ່ ເກີບໃສ່ໃຫ້ນ້ອງໄດ້ໄໝ? ວ່າ ປາຫຼາຍເນາະ ຢູ່ໃຕ້ເພິ່ນກໍຫຼາຍໆ ຢູ່ບ້ານເພິ່ນລ້ຽງງົວເນາະ. ພໍດີວ່າຝົນມັນຕົກວ່າຊັ້ນ ມັນວ່າຊ່ວງທີ່ວ່າບໍ່ຄ່ອຍມີຝົນແດ່ນີ້ ແຮງຫຼາຍງົວ ຢູ່ໃຕ້ເພິ່ນກໍຫຼາຍໆ. ອາກາດດີຫຼາຍ ໃຫ້ນ້ອງແດ່ຕິ ໃຫ້ນ້ອງແດ່ໄວ້ ໃຫ້ນ້ອງແດ່. ປ່ອຍໝາກມ່ວງ ດຽວຊິຍ່າງຫຼິ້ນຄາວໜຶ່ງ ພາທຸກຄົນເບິ່ງບັນຍາກາດຮອບໆ. ໂອ້ ສາລຳຫຼິ້ນໂທລະສັບ ຫາຍອີກ. ດຽວຊິພາທຸກຄົນເບິ່ງບັນຍາກາດຍາມແລງນຳກັນໜ້ອຍໜຶ່ງ. ຕອນແລງກໍໄປກິນແກງເຫັດເຜາະ. ສະບາຍເນາະ ເອົາອູ່ມາຜູກນອນເຢັນ. ຝົນນີ້ຄືໆ ຊື່ໆ ຄືຊິບໍ່ຕົກດອກຕອນແລງ. ໄປໃສ? ໄປເໜືອ. ໂອ້ຍ ແມ່ຄ້າໄປໃສລະ? ນັກຮຽນຊື້ຂະໜົມໄດ້ເງິນແລ້ວ ຊື້ເປັນຊື້. ໂອ້ ສະບາຍບໍ່? ຮ້ານຂະໜົມ ນັກເລງຊື້. ຂາຍດີບໍ່ນິງ? ບອກວ່າໃຫ້ເອົາໝາກມ່ວງໄປໄວ້ ທໍລະມານຖືຢູ່. ແມ່ດຸ້ຍເຈົ້າຢູ່ໃສ? ໂອ້ ລາວຢູ່ສົງເປືອຍພຸ້ນ ແຕ່ມັນຢູ່ນີ້. ຮ້ານຂະໜົມແມ່ນ້ອຍ ນ້ອງສາວເພິ່ນຂາຍຂະໜົມ. ແຊບບໍ່? ກິນໄດ້ຕະຫຼອດ ນັກເລງບົດ. ບໍ່ໄດ້ໄປເກັບເຫັດບໍ່ໂກະ? ບໍ່. ໝາກມ່ວງຫຍັງນີ້? ໃບ ກົກມ່ວງຫຍັງນີ້? ກົກມ່ວງຫຍັງນີ້? ບໍ່ ຂ້ອຍຖາມຊື່ໆ. ນີ້ຕ່ອຍມາແຕ່ເຮືອນນີ້ ມັນຍາມມັນໂດດຫຼາຍອີ່ຫຼີເນາະ ບໍ່ວ່າແຕ່ເຮືອນໃຜ. ໄປ ກັບ ກັບ. ໄດ້ແລ້ວໂກະ ໄດ້ແລ້ວໂກະ ຂອບໃຈ ຂອບໃຈ. ໄປ ໄປເອົານຳນີ້ ອອກໄປ. ຂອບໃຈລາວນີ້ເດີ. ກໍຕ່ອຍມັນແຕ່ເຮືອນເດ້ ນັ້ນເສື້ອເພິ່ນ. ນີ້ເນາະພີ່ນ້ອງ ບັນຍາກາດຍາມແລງໆ ມາຢາມບ້ານຍ່າງຫຼິ້ນ. ບາງຄົນເພິ່ນກະເຜົາຖ່ານ ລາຍໄດ້ເສີມ. ຜົມຍາວຫຼາຍ ບໍ່ໄດ້ຕັດຜົມ ຂອກະເຕັມເບິດຫົວ. ກະຊິປະມານນີ້ເນາະທຸກຄົນ ບັນຍາກາດຍາມແລງ. ດຽວຕອນແລງຊິຖ່າຍກິນແກງເຫັດເຜາະໃຫ້ທຸກຄົນເບິ່ງ. ໄປຫາເຫັດເຜາະມື້ນີ້ ໄລ່ພໍໄດ້ແກງ ໄປບໍ່ດົນປານໃດ ປະມານ 2-3 ຊົ່ວໂມງນີ້ແຫຼະ ເພາະວ່າມັນຮ້ອນຫຼາຍ ແດດແຮງໆ ເຫັດກໍອອກບໍ່ທັນຫຼາຍສ່ຳດອກ. ເມຍວ່າຢາກໄປເກັບ ກໍເລີຍພາກັນໄປເກັບເບິ່ງ ມາຫຼິ້ນບ້ານ ໄປກິນເຫັດວ່າຊັ້ນ. ນັກເລງຂະໜົມ ຫຼານຊາຍ. ຝົນຕົກສອງສາມຄືນວ່າຊັ້ນ ທາງຢາກເປື້ອນໆແດ່. ບ່າວຫົງໄປໃສ? ດຳ ເອີ ມັນໄຕ່ບໍ່? ຍ່າງຫຼິ້ນ ບໍ່ໄດ້ມາດົນ ບໍ່ໄດ້ມາບ້ານດົນ. ນີ້ກໍຈະເປັນຮ້ານຂາຍເຄື່ອງອີກ ຂາຍເຄື່ອງຍ່ອຍເນາະ ເປັນຮ້ານອີກຮ້ານໜຶ່ງທີ່ວ່າຢູ່ໃນໝູ່ບ້ານ. ທີ່ຈິງກໍຫຼາຍຮ້ານຢູ່ດອກ ຮ້ານຂາຍເຄື່ອງ ຢູ່ໃຕ້ໄປອີກກໍຊິເປັນຮ້ານໃຫຍ່. ນີ້ກໍເຄື່ອງຄົບຄືກັນ ມີຄົບຄືກັນ ຖືວ່າສະດວກສະບາຍເນາະ. ຢາກສົ້ມຢາກຫວານ ຢາກຫຍັງກໍມີຄົບ. ປະ ເຂົ້າເຮົາບັດນີ້ ຊິປະມານນີ້ເນາະທຸກຄົນ. ມີແຕ່ຕອນແລງຊິຖ່າຍກິນແກງເຫັດໃຫ້ທຸກຄົນໄດ້ເບິ່ງ. ບາຍບາຍກ້ອງແດ່.